ສະບາຍດີ, ຄລິບນີ້ເຮົາຈະມາອັບເດດຄ່າແຮງງານຂັ້ນຕ່ຳຢູ່ເກົາຫຼີປີ 2026 ກັນເນາະ, ເພາະວ່າປີ 2025 ເຮົາກະໄດ້ເຮັດໄປແລ້ວ. ບາດນີ້ປີ 2026 ເພິ່ນອອກຂໍ້ຕົກລົງມາແລ້ວເນາະ ວ່າຈະໃຫ້ຄ່າແຮງງານຂັ້ນຕ່ຳນີ້ຢູ່ທີ່ປະມານເທົ່າໃດ, ເຊິ່ງຈະໄດ້ນຳໃຊ້ຕັ້ງແຕ່ວັນທີ 1 ເດືອນ 1 ໄປເຖິງວັນທີ 31 ເດືອນ 12 ປີ 2026 ຄືປີໜ້າໝົດປີເນາະ. ຄວາມຈິງທ່ານວ່າຈະມາເວົ້າ ແລ້ວກໍເອົາເຄື່ອງຄິດເລກກົດໃຫ້ທຸກຄົນເບິ່ງໄປພ້ອມກັນເລີຍ, ແຕ່ວ່າມັນຈະກິນເວລາໄປຫຼາຍເນາະ, ກໍເລີຍວ່າຂຽນຄິດໄລ່ໃສ່ຢູ່ເຈ້ຍໄວ້ແລ້ວ, ທ່ານຈະອ່ານໃຫ້ທຸກຄົນຟັງເບິ່ງ. ຄ່າແຮງງານຂັ້ນຕ່ຳປີໜ້າເນາະ, ຊົ່ວໂມງໜຶ່ງຈະຕົກຢູ່ 10,320 ວອນຕໍ່ຊົ່ວໂມງ. ຖ້າຕີເປັນເງິນກີບກໍປະມານ 154,800 ກີບ. ອັນນີ້ແຕ່ລະຄົນລອງໄລ່ໄປນຳກໍໄດ້ເນາະ. ເລດຕອນນີ້ແມ່ນ 15 ຈຸດປາຍໜ້ອຍໜຶ່ງ, ແຕ່ວ່າເຮົາເອົາມາຄູນກັບ 15 ເຕັມໄວ້ກ່ອນ. ອັນເມື່ອກີ້ແມ່ນຊົ່ວໂມງເຮັດວຽກປົກກະຕິ, ບາດນີ້ຖ້າເປັນໂອທີເນາະ, ຊົ່ວໂມງໜຶ່ງແມ່ນ 15,480 ວອນ, ຖ້າຕີເປັນເງິນກີບແມ່ນປະມານ 232,200 ກີບ. ຖ້າເຮັດວຽກເປັນລາຍວັນ ມື້ໜຶ່ງ 8 ຊົ່ວໂມງ, ອັນນີ້ປົກກະຕິເນາະ, ຖ້າວ່າເຮັດເກີນນັ້ນກໍອາດຈະເພີ່ມໄປ. ສະເພາະລາຍວັນນີ້ 82,560 ວອນ, ເປັນເງິນກີບກໍປະມານ 1,238,400 ກີບ. ເປັນເດືອນ ຖືກຢູ່ເດືອນໜຶ່ງ 2,156,880 ວອນ, ຕີເປັນເງິນກີບຕົກຢູ່ປະມານ 32,353,200 ກີບ. ອັນນີ້ສຳລັບຜູ້ທີ່ເຮັດວຽກ 40 ຊົ່ວໂມງຕໍ່ອາທິດ ຫຼືວ່າ 209 ຊົ່ວໂມງຕໍ່ເດືອນ. ຖ້າໃຜເຮັດວຽກເກີນກວ່ານີ້ກໍອາດຈະເພີ່ມໄປຈາກນີ້ອີກເນາະ, ເຊັ່ນວ່າໂຮງງານບາງໂຮງງານເຮັດວຽກວັນເສົາພ້ອມເນາະ, ມັນກໍອາດຈະມາໄລ່ລວມເຂົ້າເປັນຊົ່ວໂມງເຮັດວຽກເກີນຈາກ 209 ນີ້ຂຶ້ນໄປ, ຄ່າແຮງງານກໍຈະສູງຂຶ້ນໄປອີກ. ຄ່າໂອທີ ຄ່າຫຍັງ ມັນກໍຈະມາຫານກັນຕາມນັ້ນ ແລ້ວມາຄູນກັບ 1.5 ເນາະ. ໂອທີກໍຈະສູງຂຶ້ນໄປຈາກທີ່ກຳນົດຢູ່ໃນນີ້ 15,480 ວອນນີ້. ອັນນີ້ແມ່ນຂອງປີ 2026 ເນາະ, ສຳລັບປີ 2025 ເຮົາກໍໃຊ້ກົດໝາຍຕົວເກົ່າເນາະ, ຄ່າແຮງງານຕົວເກົ່າໄປກ່ອນ. ສຳລັບປີ 2026 ໃຜຢາກຈະມາລຸຍນຳກັນກໍກຽມຕົວໄວ້, ແລ້ວກໍປີໜ້າກໍມາລຸຍນຳກັນ.